ສະບາຍດີພໍ່ແມ່ພີ່ນ້ອງ ທັກທາຍສະບາຍດີ FC ສູ່ຜູ້ສູ່ຄົນເນາະ. ມື້ນີ້ມາອັບເດດອາການແບບບໍ່ສະບາຍເນາະພີ່ນ້ອງ. ມື້ນີ້ແຮງໜັກຂຶ້ນກວ່າເກົ່າພີ່ນ້ອງເອີຍ. ລຸກບໍ່ໄດ້ເລີຍເນາະພີ່ນ້ອງ. ຄໍບິດ ຄໍບ້ຽວເລີຍນີ້. ວານນີ້ສັກຢາໃຫ້ໄປສາມເຂັມພີ່ນ້ອງ. ມີຢາວິຕາມິນນຳເຂັມໜຶ່ງ ແລ້ວກໍຢາແກ້ໄຂ້ເຂັມໜຶ່ງ ແລ້ວກໍຢາອັນນະ ຂ້າເຊື້ອ ນີ້ຢານີ້ພີ່ນ້ອງ. ຈັກຢາອີ່ຫຍັງແຫຼະ ຂ້າເຊື້ອເຂົາ ຢ້ານມັນຕິດເຊື້ອຕິດຫຍັງເນາະພີ່ນ້ອງ. ຕື່ນມາເຊົ້າມາສະພາບແນວນີ້ພີ່ນ້ອງ ກໍໄດ້ສັກຢາໄປອີກສອງເຂັມເນາະ ກໍຄືຢາແກ້ໄຂ້ເຂັມໜຶ່ງ ແລ້ວກໍຢາອັນນີ້ອີກເຂັມໜຶ່ງພີ່ນ້ອງ. ໄດ້ເບິດ ລຸກບໍ່ໄດ້ພີ່ນ້ອງເອີຍ ຂາອ່ອນເນາະ ຄໍບິດ ນີ້ຢາກລຸກຢູ່ນີ້ ໂອ້ຍ ສາດມັນ ວາສະໜາຂ້ອຍພີ່ນ້ອງ. ລ້ຽງແບບໄດ້ແລ້ວບໍ່ 2 ເດືອນເນາະ ປະມານ 2 ເດືອນລ້ຽງມານີ້ ຕາຍໄດ້ສອງ ນີ້ກໍປ່ວຍກະໂຊະອີກແລ້ວນີ້ ອີກຕົວໜຶ່ງນີ້ ແບບແມ່ສາວຊ້ຳເນາະ ແບບປະມານ 20 ກວ່າໂລ 22 ໂລນີ້. ຕາ ໜັງຕາເລີ່ມເປັນແລ້ວນະ ຈະມີເຈັບຕາ ບວມນຳ ຕາຊິຫຼຸດນະ ລອງເບິ່ງເນາະພີ່ນ້ອງ ສັກ ເຂົ້າໄປຕາມ ຈັດຕາມເຂົາເຈົ້າ ຜູ້ເຂົາລ້ຽງແບ້ ເຄີຍລ້ຽງແບ້ຫຍັງ ເຂົາໃຫ້ສີດຢານີ້ແຫຼະພີ່ນ້ອງ ສີດຢານີ້ ແລ້ວກໍຢາແກ້ໄຂ້ນຳເນາະ ແລ້ວກໍຢາວິຕາມິນນຳ ກໍເຮັດຈັ່ງໃດກໍຖາມເຂົາເລີຍເນາະ ຜູ້ໃດເຂົາມີປະສົບການໃນການລ້ຽງແບ້ກໍໄດ້ ກໍຖາມ ເວລາມັນເປັນຫຍັງກໍຖາມເຂົານະ ວ່າເຂົາໃຊ້ຢາອີ່ຫຍັງ ມັນເປັນໂລກຫຍັງເນາະ ອາການເປັນແນວນີ້ ເຂົາກໍບອກວ່າ ເປັນໂລກນັ້ນໂລກນີ້ ໃຫ້ໃຊ້ຢາອັນນີ້ເດີນີ້ ແລ້ວກໍສີດຢາ ມີແຮງມັນ ນຳມັນແດ່ ໃຫ້ມັນແດ່. ເບິ່ງ ໂອ້ ສະພາບລັອກແລັກລັອກແລັກ ຄໍສັ່ນເນາະ ຕົວສັ່ນ ຄໍສັ່ນ ລຸກບໍ່ໄດ້ ຕາລອຍ ຕາເມີ ຕາເປັນໝວກຂ້າງເບິ່ງນີ້ ຕາເປັນໝອກຫັ້ນນະ ຂ້າງເບື້ອງຊ້າຍ. ມື້ວານນີ້ຫັ້ນ ຕອນແລງໆຫັ້ນ ກິນຫຍ້າໄດ໋ ເພິ່ນມາກິນຫຍ້າເນາະ ບໍ່ດອນກໍເລີຍແບບບໍ່ໄດ້ຂັງລວມເນາະພີ່ນ້ອງ ບໍ່ໄດ້ໃຫ້ເພິ່ນຂຶ້ນຄອກ. ພໍດີເພິ່ນກໍມານອນຢູ່ນີ້ບໍນີ້ ນອນກັບໝານີ້ ນອນຢູ່ນີ້ເນາະ ຢູ່ກອງອັນນີ້ ນອນກັບໝາ ຕື່ນມາເຊົ້າມາລຸກຂຶ້ນ ໂອ້ ຈະແມ່ນສະອາດ ໂລໜຶ່ງ ໄປເບິ່ງແວະຊຸມນະ. ໂອ້ ຈະເປັນສະອາດພີ່ນ້ອງ. ຢາຄືຈະວ່າສັກຢູ່ເນາະ ແມ່ນວ່າຊິບໍ່ຖາມເຂົາ ຜູ້ເຂົາແທ້ ເຂົາລ້ຽງແບ້ມາເທົ່າໃດປີເນາະ ເຂົາຮູ້ວ່າເປັນໂລກຫັ້ນໂລກນີ້ ສັກຢາວ່າຕິຊິບໍ່ດີຂຶ້ນເນາະພີ່ນ້ອງ. ເປັນຈັ່ງໃດຄືມັກປ່ວຍ ມັກເຈັບ ມັກໄຂ້ແທ້ ໂອ້ ຕາຍ. ສອງ ສີ່ ຫົກ ເຈັດ ຢູ່ນີ້ເຈັດໂຕເນາະ ອັນໂຕໜຶ່ງ ຫາຫຼາຍ ຕິດເຊື້ອກັນບໍ່ຈັກ ຕິດເຊື້ອກັນເບິດນີ້ ໂອ້ຍ ສະແມ່ນສໍ້ໂລດແຫຼະພີ່ນ້ອງເອີຍ ບໍ່ຢາກຊິເວົ້າ ບໍ່ຢາກຊິວ່າໂລດແຫຼະ. ຊື້ມາ 10 ໂຕ ຕາຍແລ້ວສອງ ປ່ວຍອີກແລ້ວໜຶ່ງນີ້. ລ້ຽງແບະນີ້ກໍບໍ່ແມ່ນຊິລ້ຽງງ່າຍເດີພີ່ນ້ອງເນາະ ງ່າຍຢູ່ ການແບບ ການກິນການຢາກອີ່ຫຍັງມັນຫັ້ນນະ ມັນງ່າຍເນາະ ການຢູ່ການກິນການຢາກມັນງ່າຍ ກໍຄືມັນຍາມແລ້ງຍາມຫຍັງມັນກໍມາຄອກມາເຮືອນເນາະ ແລະກິນຢາກມັນກໍກິນງ່າຍຢູ່ງ່າຍພີ່ນ້ອງ ແຕ່ວ່າບັນຫາມັນກໍຄືມັນມັກເປັນໂລກຄືຈັ່ງຊີ້ແຫຼະ ເຈົ້າຈະວ່າມັກເປັນໂລກກັນແທ້ ມັນແບະຜູ້ອື່ນເດ້ ມັນເປັນຈັ່ງໃດເນາະ ແບະເຂົານີ້ເຂົາກໍປ່ອຍໄປຕາມອັນນັ້ນ ວ່າຍາມຝົນຍາມແລ້ງເຂົາປ່ອຍ ປ່ອຍເຊົ້າປ່ອຍສວຍ ເຂົາກໍປ່ອຍແຕ່ເລິກພຸ້ນ ເຂົາກໍຍັງບໍ່ເປັນຫຍັງແບະເຂົາ ແບະເຈົ້າ ໃຈຈັ່ງວ່າມີແຕ່ແນວເປັນຈັ່ງຊັ້ນຈັ່ງຊີ້ ໂອ້ຍ. ມີແຕ່ແນວເປັນ. ຫຍ້າກໍປູກໃຫ້ກິນຄັກບໍ່ຄັກ. ນີ້ມາວານນີ້ຕອນແລງ ຂ້ອຍປ່ອຍຢູ່ນີ້ນີ້ ມັນກໍເຂົ້າມານີ້ເນາະ ເຂົ້າມານອນຢູ່ກ້ອງຖຽງ ລຸກບໍ່ໄດ້ນີ້ ເພາະສັ່ນເຖິບໆໆຢູ່ນີ້. ໂຕທີດຽວຫາ ເຈັບທ້ອງເນາະ. ໂຕນີ້ນີ້ ມີອາການວ່າຕິ ຄໍສັ່ນ ຫົວສັ່ນຢູ່. ລຸກບໍ່ຂຶ້ນ ຂາອ່ອນ ລຸກບໍ່ໄດ້ນະ. ແຊະ ແນວນີ້ກໍເມື່ອຍເດ້ພີ່ນ້ອງ. ດຽວໄປເບິ່ງເຂົ້າພີ່ນ້ອງ ໄປເລາະເບິ່ງເຂົ້າກ່ອນ. ເຂົ້າກໍເລີ່ມເຫຼືອງເບິດລະ ເຫຼືອງກໍຢ່າມັນແຫຼະ ແຕ່ມັນບໍ່ເປັນໂລກກໍພໍແຫຼະເນາະ ມັນຈັ່ງໃສ່ພູຍມັນ. ໂອ້ຍ ບໍ່ມ່ວນນຳແບະພີ່ນ້ອງເອີຍ ຕັ້ງແຕ່ຫາໄດ້ຢາກຊິຕາຍ ແບະກໍໄດ້ ຈັກຊິເຮັດຈັ່ງໃດດີ. ເຂົ້າກໍເລີ່ມເຫຼືອງ ບໍ່ເລີ່ມຂຽວ. ຫຍ້ານີ້ເລີ່ມປົ່ງແລ້ວເດ້ ເລີ່ມປົ່ງເລີ່ມຍາວແລ້ວເດ້ເນາະ. ໂອ້ ຈາກນີ້ເຂົາກໍເລີ່ມລຳໄຮ່ລຳນາ ໃກ້ຊິແລ້ວແລ້ວນະພີ່ນ້ອງ. ເອົ້າ ງົວໃຜມາແຕ່ໃສ? ໂອ້ ງົວເຂົາຜູກບໍ? ງົວເຂົາລ້ຽງເນາະ. ມື້ນີ້ຊິກູ້ສາຍໄຟ ສາຍຮົ້ວໄຟຟ້າກ່ອນ ເກັບໄວ້ໃຊ້ປີໜ້າຕໍ່ອີກ. ຊ່ຳນີ້ແຫຼະ ເຂົ້ານ້ຳຖ້ຳປາກໍໄດ້ພີ່ນ້ອງເອີຍ ບໍ່ຢາກງາມປານໃດ. ຫົວເຂົາຜູກເນາະ. ເຮີ້ຍ ໃຜຮູ້ວິທີ ຫຼືວ່າໃຜຮູ້ວ່າໂລກແບະມັນເປັນຫຍັງເນາະ ກະເມັ້ນມາບອກກັນເນາະພີ່ນ້ອງ. ໃຜມີປະສົບການໃນການລ້ຽງແບະກໍໄດ້. ຂ້ອຍນີ້ຍັງບໍ່ທັນໄດ້ຮູ້ໂລກຮູ້ອັນນີ້ມັນຊ້ຳ. ແບະກໍໄດ້ ມັນເປັນຫຍັງເປັນຫຍັງກໍຍັງບໍ່ຮູ້ເນາະ. ແມ້ແຕ່ຢາຊິຮັກສາມັນກໍຍັງແບບບໍ່ຈັກ ມີແຕ່ຖາມເພິ່ນຜູ້ເຄີຍລ້ຽງເນາະ ເຂົາກໍແນະນຳມາໃຫ້ສັກຢາແບບນັ້ນແບບນີ້ ສັກຕາມເຂົາ ຊິລອດຫຼືບໍ່ລອດກໍອີກເລື່ອງໜຶ່ງອີກ. ດຽວບ່າວລອນຈະມາບອກອາການມັນອີກເທື່ອໜຶ່ງເນາະພີ່ນ້ອງ. ກໍຄືອາການມັນນີ້ ຂ້ອຍເບິ່ງນີ້ມັນແບບຄືເຈັບຂາເນາະ ຍັງຊິມີແຮງມາຊົນກູຢູ່. ເຈັບຂາເບື້ອງຊ້າຍນີ້ເບື້ອງໜຶ່ງ ເຈັບຂາແບບລຸກບໍ່ຂຶ້ນນະ ເຈັບຂາເບື້ອງຊ້າຍ. ແລ້ວກໍມີອາການນ້ຳລາຍໄຫຼເນາະ ນ້ຳລາຍໄຫຼ. ໂອ້ ຍັງຢາກຊົນຢູ່ ນ້ຳລາຍໄຫຼ ແລ້ວກະເຈັບຕາ. ໃຫ້ມັນ ເອົາ ເອົາ ຄວາມໝາຍວ່າຂາເບື້ອງນັ້ນບໍ່ມີແຮງຊ້ຳ ຂາເບື້ອງຊ້າຍໂຕນັ້ນ ຂາຫຼັງ ນ້ຳລາຍໄຫຼ ແລ້ວກໍເຈັບຕານີ້ ກັດແຂ້ວຜວດໆຢູ່. ເປັນຕະຫຼອດຢູ່ບໍ່ພີ່ນ້ອງ? ຈັກມັນເປັນໂລກອີ່ຫຍັງ ແຕ່ລະມື້ແຕ່ລະເວັນ ເກີດແຕ່ກັບກູນີ້. ໄປເນາະພີ່ນ້ອງ ບ່າວລອນຊິໄດ້ປິດຄລິບໄວ້ພຽງເທົ່ານີ້ເນາະ. ເປັນຈັ່ງໃດຊິມາອັບເດດໃຫ້ເບິ່ງອີກເທື່ອໜຶ່ງພີ່ນ້ອງ ອາການແບະກໍໄດ້.